ໂທ້ ເປີດພາບມາມື້ໃດມື້ໃດກະມີແຕ່ແດດແຕ່ແຫ້ງແລ້ງ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດປີນີ້. ເຂົ້າໃນໄຮ່ໃນນາຕາຍເບິດແລ້ວ ພີ່ນ້ອງເອີຍເນາະ. ຊິໄດ້ກິນເຂົ້າຢູ່ບໍ່ນໍປີນີ້ເນາະ ພີ່ນ້ອງເນາະ. ຫວ່ານເຂົ້າໄວ້ຕາຍແດດຢູ່ ພີ່ນ້ອງເອີຍ ທາງນາບ່າວຈັນກະໄດ້ເນາະ. ເນາະ ມື້ນີ້ເຂົ້າມາອັບເດດສາຍຟືນສາຍໄຟ ສາຍໄດນ້ຳຕະໂລະເພິ່ນ ພີ່ນ້ອງເອີຍເນາະ. ຖືວ່າ ໂທ້ ເພິ່ນກະໃສ່ຫຼັກໃສ່ຫຍັງລຽບຮ້ອຍແລ້ວ ພີ່ນ້ອງເອີຍ ນີ້ເນາະ ສູງເຕິງເຢິງ ສະດວກສະບາຍບາດນີ້ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນເພິ່ນວ່າໃຫ້ເຮັດທໍ່ PVC ຕໍ່ມາໃຫ້ນ້ອງເພິ່ນແບບຖາວອນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ກະຖືວ່າໄດ້ແລ້ວເນາະ ພີ່ນ້ອງເນາະ. ເພາະວ່າອັນນີ້ນັ້ນສາຍຢາງແບບຂອງແທ້ເດ້ ພີ່ນ້ອງເອີຍເນາະ. ຢູ່ດົນໆໄປມັນກະຊິແຂງເນາະ ປະມານປີສອງປີໄປນະ ມັນຊິແຂງ ແລ້ວກະໜຽວລຸ້ນນີ້ນະ ພີ່ນ້ອງເອີຍເນາະ. ບໍ່ຂາດງ່າຍເນາະ ແລ້ວກະສະດວກສະບາຍການຍ້າຍນະ ພີ່ນ້ອງເອີຍເນາະ. ໂທ້ ເອົາ ນີ້ເນາະ ມື້ນີ້ກະເຂົ້າມາເບິ່ງກ່ອນ ພີ່ນ້ອງເອີຍ. ທາງຕະໂລະເພິ່ນໃສ່ສາຍອີ່ຫຍັງລຽບຮ້ອຍແລ້ວເນາະ ນ້ອງເນາະ. ໂອ້ ໃສ່ສອດເຂົ້າຄັກແນ່ແລ້ວບໍ່? ໄປຕາມຮ່ອງຮອຍມັນເນາະ. ຊັ້ນລະວ່າ ພີ່ນ້ອງເອີຍເນາະ. ບໍ່ໄດ້ໃຫ້ມັນເປັນມະຍຸມະຍະລະວ່າ. ເອົາເນາະ ສະບາຍດີເນາະ. ສະບາຍດີ. ໃສເມຍໄປໃສມື້ນີ້? ເມຍໄປຫຼິ້ນຢູ່ເອື້ອຍ. ໄປເຮືອນເອື້ອຍພຸ້ນ. ໂດຍ. ພີ່ນ້ອງເອີຍເນາະ ສຳເລັດລຽບຮ້ອຍບໍ່ແລ້ວເນາະ ຕຽງຕ່າງເນາະ? ໂດຍ. ລຽບຮ້ອຍແລ້ວ ແລ້ວລຽບຮ້ອຍ. ຮັກສາຄວາມສະອາດເດີ ບາດນີ້ເດີເນາະ. ປັດເກຍເອົາ. ຫ້ອຍ ຍັງຄືແປນແທ້ນີ້? ທາງ ຂ້ອຍທາງມື້ວານນີ້. ໂອ້ ຢ້ານມັນຫົກເຮືອນ. ໂດຍ. ຄືບາດນີ້ ພີ່ນ້ອງເອີຍ ເຮັດແປນເອີດເຕີດຢູ່ເນາະ. ໂອ້ຍ ຫົວສີໄຄນີ້ຍັງປູກບໍ່ໄດ້ດອກເນາະ ມັນແຂງ. ຕ້ອງໃຫ້ມັນ ໃຫ້ຝົນຕົກກ່ອນ ຈັ່ງເອົາມາຊ້ອນໃສ່ນີ້ຕາມລິມນີ້ ມັນຈັ່ງຈັບດິນເຈົ້າເລີຍເນາະ. ຖາງແບບນີ້ມັນກະງາມແລ້ວເນາະ ເຢັນຈ້ອຍໆໄດ໋ເຮືອນບາດນີ້. ໂອ້ ເຮີ້ຍ ຫຍັງນະ? ໂອ້ ນີ້ ຮັງບັກໃຫຍ່ ພີ່ນ້ອງເອີຍ. ໂອ້ ຫາກະມາບໍ່ນີ້? ໂດຍ. ໂອ້ ເນາະ ໂຊກລາບເດ້ນີ້ ພີ່ນ້ອງເອີຍ. ແລ້ວກະຈັ່ງຄ່ອຍທະຍອຍຕັດໂຕນີ້ເດີ. ໂດຍ. ມື້ໃດເຈົ້າວ່າງໆ ອາກາດດີໆ ພີ່ນ້ອງເອີຍເນາະ. ບໍ່ມີແຕ່ພ້າເດ້ເນາະ. ບໍ່ມີພ້າ. ໂອ້ ຕາຍແລ້ວ ພ້າບໍ່ມີບາດນີ້. ຂ້ອຍຮູ້ສຶກວ່າຍັງບໍ່ໄດ້ຊື້ໃຫ້ບໍ່ ຈັກເທື່ອບໍ່ ພ້ານີ້? ຊື້ ມັນຫັກ ທາງໃຫ້ກະຫັກ. ແມ່ນບໍ່? ຂ້ອຍຊື້ ເຄີຍຊື້ຢູ່ບໍ່? ເຈົ້າຊື້ໃຫ້ບໍ່? ເອີ ບໍ່ ຍັງບໍ່ເຄີຍເນາະ. ເຈົ້າເຄີຍ ເຈົ້າຊື້ເອງຢູ່ ແຕ່ວ່າມັນຫັກເນາະ. ໂດຍ. ຍັງລືມແລ້ວຊະ ພີ່ນ້ອງເອີຍເນາະ. ຮູ້ສຶກວ່າຂ້ອຍຊື້ໃຫ້ໃຜກໍຕອນນັ້ນ ຜ້າອີໂຕ້ ລືມແລ້ວ. ນ້ອງເຈືອງບໍ່ ຫຼືວ່າໃຜເນາະ? ລືມແລ້ວພີ່ນ້ອງ ມັນຫຼາຍຄົນເນາະ. ຍັງບໍ່ໄດ້ຊື້ຜ້າຈັກເທື່ອ. ໂດຍ. ເອົາຊະພີ່ນ້ອງເອີຍເນາະ. ມື້ນີ້ແມ່ເພິ່ນໃຫ້ເຂົ້າມານີ້ແຫຼະພີ່ນ້ອງເອີຍ ມາທັກມາຖາມເລື່ອງ ມາເບິ່ງນ້ຳເຈົ້າອີກປະເນາະ. ມັນໄດ້ຂຸດ ແຕ່ເພິ່ນເສຍດາຍເພິ່ນວ່າເນາະ. ໂດຍ. ໂອ້ ເສຍດາຍແຫຼະ ໄດ້ຊື້ທໍ່ນ້ຳກໍບໍ່ແມ່ນຖືກໆເດ້ຫັ້ນເນາະ. ເບິດເທົ່າໃດພັນບາດພຸ້ນນຳຫັ້ນພີ່ນ້ອງເອີຍ. ແຕ່ທີນີ້ແມ່ເພິ່ນວ່າ ຢາກໃຫ້ຊຸມເຈົ້າຫາຄົນມາຈ້າງ ເພິ່ນຊິຈ້າງເດີຕະໂລະ. ໂດຍ. ແມ່ເພິ່ນຊິຈ້າງ ຫຼືວ່າເຈົ້າຂຸດເອງບໍ່ໄດ້ດອກພີ່ນ້ອງເອີຍ. ຢາກໄດ້ ນີ້ແຫຼະໝູຢາກຂຸດ. ຊິໃຫ້ອັນບອກເພິ່ນ ບອກເພິ່ນເນາະ. ມັນຂຶ້ນເລີຍ. ໂອ້ ອຸ້ຍ ຂຶ້ນຫຼາຍກວ່າເກົ່າເດ້ນີ້ພີ່ນ້ອງເອີຍ. ໂອ້ ທ່ອນໜຶ່ງເຫຼືອແລ້ວ. ໂອ້ ພີ່ນ້ອງເອີຍ ຂຶ້ນຫຼາຍແລ້ວບາດນີ້ເນາະນີ້. ແຕ່ວ່າຢາກໃຫ້ມັນລົງອີກອັນໜຶ່ງ. ເພິ່ນຊິເອົາເທົ່າໃດບາດນີ້ເນາະ? 200,000 300,000 ໄດ້ບໍ່? ເພິ່ນຊິເຮັດບໍ່ສ່ຳນີ້? ໄດ້. ທ່ອນດຽວນີ້ 200,000 ເນາະ ມັນກໍຊົງຊິໄດ້ຢູ່ຕິ? ໂດຍ. ທຳໄດ້ແລ້ວ ດຽວອ້າຍຊິເອົາເງິນໄວ້ໃຫ້ເຈົ້າ. ກໍເຮັດນຳກັນແຫຼະ. ຄັນຜູ້ດຽວລາວກໍລາວຍົກບໍ່ໄດ້ແລ້ວ ຂ້ອຍໃສ່ທໍ່ນີ້. ລາວຕັກແລ້ວຂ້ອຍຈັບ. ຕັກນ້ຳ ຕັກ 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 ໂດຍ ເຮັດນຳກັນ ຫາໝູ່ມາ ໂດຍ ອີກຜູ້ໜຶ່ງເນາະ. ຄັນຜູ້ດຽວກໍຕັກບໍ່ໄດ້ແລ້ວ ນ້ຳເລິກ ເລິກໃສ່ທໍ່. ກັບມັນຍັງບໍ່ທັນໄດ້ຍຸບບຸບລົງອີກແລ້ວວ່າມື້ກ່ອນນະເນາະ. ໂດຍ. ຂຸດໃຫ້ມັນລົງອີກ ເອົາໂຕນີ້ມາໃສ່ອີກ ໃຫ້ມັນໄດ້ອັນໜຶ່ງນີ້. ໂດຍ. ໃຫ້ໂຕນີ້ມັນສ່ຳນີ້ ຍິນບໍ່? ໂດຍ. ໃຫ້ມັນລົງ ໃຫ້ມັນລົງ ເວົ້າງ່າຍໆ ໃຫ້ມັນລົງອີກອັນນີ້ ອັນໜຶ່ງ ທ່ອນໜຶ່ງ. ໂຕນີ້ກໍຢູ່ສ່ຳນີ້ເນາະ. ໃຫ້ມັນຢູ່ສ່ຳນີ້ ດຽວອ້າຍຊິມາຈ່າຍເງິນໃຫ້ເນາະ 200,000 ໄດ້ເຮັດໄດ້ຢູ່ບໍ່? ໄດ້. ເຈົ້າແຫຼະຊ່ອຍລາວເນາະ. ໂດຍ. ປັນກັນ ແມ່ເພິ່ນວ່າເພິ່ນຊິຈ້າງຜູ້ມາຊ່ອຍເຈົ້າ ມັນບໍ່ໄຫວຄຳຜູ້ດຽວ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ. ເລິກແລ້ວນີ້ ເອົານ້ຳມັນປ້ອນເບິ່ງຢູ່. ໂອ້ ແຕ່ວ່ານ້ຳຍັງບໍ່ທັນໃສເນາະ ຕ້ອງຊ່ວງຝົນຕົກພຸ້ນມັນຈັ່ງຊິໃສ. ມັນກໍໃສຢູ່ ແຕ່ວ່າມັນເປັນຄາບອັນນີ້ຊື່ໆ ພີ່ນ້ອງ. ໂອ້ ເລິກໄດ໋ນີ້. ໂອ້ ເນາະ ສົມມຸດວ່າຊຸມເຈົ້າໃຊ້ນຳກັນຢູ່ຫັ້ນນະ ມັນເບິດເນາະ ເຈົ້າກໍຍ້າຍອັນນັ້ນເຈົ້າມາພີ້ ແມ່ນບໍ່? ໂດຍ. ຢ້ານມັນບໍ່ກຸ້ມເດ້ ເພາະວ່າສອງຄົນໃຊ້ ອໍ ນ້ຳເບິດຫຼາຍແລ້ວ ເຫັນຄືນ້ຳຈົນບົກເນາະ. ເອີຍ ໄດ້ຢູ່ພີ່ນ້ອງເອີຍ ນ້ຳ ໂອ້ຍ ຫຼາຍນີ້. ເອົາ ຄຳວ່າເອົາລົງອີກທ່ອນໜຶ່ງໄດ້ນີ້ ຖືວ່າໂອເຄເລີຍນີ້ເນາະ. ໂດຍ. ນີ້ນ້ຳ ໂອ້ຍ ຄັກຢູ່ ໄດ້ການພີ່ນ້ອງເອີຍເນາະ. ໂດຍ. ໂອເຄ ມີແຕ່ຕາມນັ້ນເນາະ ແມ່ເພິ່ນບອກເດີນ້ອງເດີ. ໂດຍ. ເນາະ ພາກັນມາເຮັດເບິ່ງເນາະ. ດຽວຊິເອົາເງິນໃຫ້ພີ່ນ້ອງເອີຍ. ອັນນີ້ບໍ່ ເປັດເຈົ້ານະ ເດ້ ມັນກໍຢູ່ເດ້ບາດນີ້ເນາະ. ຢ້ານແຕ່ລະວັງແຕ່ໝາເດີ. ໂດຍ. ລະວັງແຕ່ໝາມາອັນນັ້ນ ໝາເຂົ້າບໍ່ໄດ້. ຢ້ານແຕ່ໝາ ອັນມັນຄົບມັນຫັ້ນ. ສະນັ້ນມັນກໍໄຂ່ແຜ່ໄດ້ລູກແລ້ວນີ້ພີ່ນ້ອງເອີຍ ຢູ່ຮົ່ມຕົ້ນອັນນີ້ນະເນາະ. ຄັກໆໆ ກະຄຳວ່າວ່າງກະເຮັດໃຫ້ເພິ່ນນອນອັນນັ້ນແດ່ ຫຼັງຄາໜຶ່ງ ພໍອັນເອົາສັງກະສີເຈົ້າມາຕອກໃສ່ຈັກສອງແຜ່ນສາມແຜ່ນ ພໍບາດຊ່ວງຝົນຕົກເດ້. ຄຳວ່າຊ່ວງນີ້ຄັນໄດ້ຢູ່ດອກເນາະ ຢ້ານຊ່ວງຝົນຕົກນັ້ນແຫຼະ. ເນາະ ເປັດອັນສັງເກດເພິ່ນແບ່ງໃຫ້ພີ່ນ້ອງເອີຍເນາະ. ເອົ້າ ມີແຕ່ຕາມນັ້ນແຫຼະຊັ້ນນ້ອງເອີຍເນາະ. ໂດຍ. ກັບແມ່ເພິ່ນສັ່ງຫຼາຍຢ່າງຢູ່ ດຽວບ່າວຈັນເຂົ້າໄປອ່ານເບິ່ງກ່ອນພີ່ນ້ອງເອີຍ. ໂອເຄເນາະ ກະຖືວ່າເກືອບສຳເລັດ ເກືອບສຳແລ້ວລຽບຮ້ອຍແລ້ວພີ່ນ້ອງເອີຍເນາະ ສຳລັບບ້ານເຮືອນນ້ອງເພິ່ນນີ້ພີ່ນ້ອງເອີຍເນາະ. ແມ່ເພິ່ນກຳຊັບມາວ່າ ຢາກໃຫ້ຕາໂລະແກ້ໄຂ ຕົວນີ້ກໍມັດແລ້ວ. ໂອ້ ລຽບຮ້ອຍແລ້ວເນາະ. ໂດຍ. ນີ້ພີ່ນ້ອງເອີຍ ໂອເຄ ບາດນີ້ເນາະ ເວລາຟ້າລົມຝົນຕົກມາ ມັນກໍບໍ່ມີຂີ້ຝຸ່ນລົງໄປເນາະ. ໂດຍ. ໄດ້ການບາດທີນີ້ ໄປເນາະ. ແມ່ເພິ່ນບອກວ່າປູນທີ່ເຫຼືອນັ້ນເອົາມາເທໃຫ້ເບິດນ້ອງເອີຍເນາະ. ນີ້ໆໆ ເອົາມາໝ່ອງນີ້ກໍໄດ້ນີ້. ເຈົ້າປະສົມເປັນຢູ່ຕິ ຄືເພິ່ນເຮັດນະ? ເປັນ. ປະສົມເອົາຊາຍກັບຫີນປະສົມ ແລ້ວກໍປູນເນາະ ຄຸກເຄົ້າໃຫ້ເຂົ້າກັນ ແລ້ວກໍເອົາມາເທໝ່ອງນີ້ກໍໄດ້ນີ້ເນາະ. ໂດຍ. ເທໝ່ອງນີ້ ເທໝ່ອງທີ່ວ່າມັນຍັງບໍ່ຈອດກັນນີ້ ດີກວ່າຖິ້ມປູນໄປຊື່ໆ ແມ່ເພິ່ນວ່າເສຍດາຍເງິນ. ເນາະ. ໂດຍ ໄດ້ຊື້ແລ້ວເຮົາກໍຕ້ອງໃຊ້ໃຫ້ເປັນປະໂຫຍດວ່າຊັ້ນຊະເດີນ້ອງເດີ. ໂດຍ ເຮັດໃຫ້ແລ້ວເດີ ແລ້ວກໍຖ້າວ່າດິນມັນຍັງເຫຼືອ ກໍໃຫ້ເຈົ້າອັນຍູ້ໃສ່ລໍ້ ແລ້ວກໍມາຖອກໃສ່ນີ້ ຖອກໃສ່ຕາມໜ້າບ້ານນີ້ ຫຼືວ່າທາງຫຼັງບ້ານພຸ້ນເນາະ. ບໍ່ໃຫ້ມັນອັນນ່າ ດິນບໍ່ໃຫ້ມັນໂລມເດີເນາະ ດີກວ່າມັນຖິ້ມຢູ່ຫັ້ນພີ່ນ້ອງເອີຍ. ນີ້ກໍຍັງບໍ່ໄດ້ຫຼວງຫຼາຍປານໃດເນາະ ຍັງໜ້ອຍໜຶ່ງພີ່ນ້ອງເດີເນາະ. ໃຫ້ອັນເຮັດສ່ຳນີ້ແຫຼະເນາະ. ແລ້ວກໍແມ່ເພິ່ນບອກວ່າເຈົ້າເຮັດບໍ່ຜ່ານ ອັນວ່າຕຽງນັ່ງຢູ່ຂ້າງໃນວ່າຊັ້ນເນາະ. ເບິ່ງຢູ່ຫັ້ນ ໃສ ເຂົ້າເບິ່ງກ່ອນພີ່ນ້ອງເອີຍເນາະ ມັນແມ່ນອີ່ຫຼີບໍ່? ເຮົາກໍພີ່ນ້ອງເອີຍເນາະ ນີ້ ກະແມ່ເພິ່ນວ່າມັນອັນນ່າ ຢາກໃຫຍ່ວ່າຊັ້ນພີ່ນ້ອງ ໂຕເວລາຢ້ານນອນຢ້ານເຈັບຫຼັງວ່າຊັ້ນເນາະ. ໂອ້ ຕາມທີ່ພໍ່ຈັນເບິ່ງນີ້ກະພໍວ່າພໍໄດ້ຢູ່ໜ້ອຍໜຶ່ງພີ່ນ້ອງ ພໍໄດ້ຢູ່ເນາະ ແຕ່ວ່າຢາກໃຫ້ນ້ອງນັ້ນເຊາະ ເຊາະໃໝ່ ນີ້ເຊາະແບບນີ້ ມັນເປັນຕາແບບນີ້ ເຫັນບໍ່? ເພາະວ່າພໍ່ຈັນວ່າມັນນອນ ຖ້າເຮົານອນເນາະ ກະເຮົາຕ້ອງເອົາເສື່ອ ຫຼືວ່າເອົາສາດມາປູຢູ່ແລ້ວຫັ້ນນະ. ມີແຕ່ຢາກໃຫ້ນ້ອງເອົາຜ້າມາເຊາະໃໝ່ເດີ. ໂດຍ ເນາະ ເຊາະ ແຕ່ວ່າອັນໂດຍລວມກະເບິ່ງກະໄດ້ຢູ່ພີ່ນ້ອງເອີຍ. ເລື່ອງນ້ອຍເລື່ອງໃຫຍ່ນີ້ເນາະ ໄມ້ແປ້ນ ໄມ້ອັນນີ້ ອັນນີ້ ມີແຕ່ໃຫ້ເຈົ້າເຊາະຊື່ໆກໍໄດ້ເນາະ ເພາະວ່າເຮົານອນນີ້ກໍເຮົາຕ້ອງໄດ້ປູສາດຢູ່ແລ້ວເນາະ ປູເສື່ອຢູ່ແລ້ວ. ນີ້ແຫຼະ ມັນກໍສ່ຳກັນກັບຢູ່ນອກນີ້ແຫຼະ. ນີ້ ຕົວນອກກໍງາມແລ້ວ ຕົວນອກນີ້ ນີ້ເນາະ ແຕ່ວ່າເຈົ້າເຊາະລະອຽດເດ້ ຕົວຂ້າງນອກເນາະ. ເຈົ້າເຊາະລະອຽດມັນກໍເລີຍພຽງເນາະ ຕົວນີ້ມັນບໍ່ ເຈົ້າເຊາະຕາມັນຍັງບໍ່ຢາກງາມເນາະ ແມ່ເພິ່ນວ່າ ຢ້ານຊຸມເຈົ້າແຫຼະເຈັບຫຼັງວ່າຊັ້ນເນາະ. ໂດຍ ໄດ້ເຮັດກໍຢາກເຮັດໃຫ້ມັນງາມແຫຼະ ແມ່ເພິ່ນວ່າເນາະ. ກະ ໂອ້ຍ ພີ່ນ້ອງ ແມ່ເພິ່ນກໍຕັ້ງລະອຽດຄັກອີ່ຫຼີເນາະ. ເລື່ອງເລັກໆນ້ອຍໆ ເພິ່ນກໍບໍ່ໄດ້ປ່ອຍຜ່ານເດ້ພີ່ນ້ອງເອີຍ. ນີ້ແຫຼະນີ້ ຄືເຈົ້າເຮັດອັນນີ້ ນີ້ເຫັນບໍ່? ນີ້ເຈົ້າຕ້ອງເຊາະໃໝ່ ເຫັນບໍ່? ເຊາະ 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 ນີ້ ເຊາະ ເຊາະ ເຊາະຕາມັນນີ້ນະນ້ອງເດີ. ໂດຍ ໄດ້ຢູ່ ໄດ້ຢູ່ ສ່ຳນີ້ກໍໄດ້ແລ້ວ ອາຈານຄິດວ່າ ກໍດີກວ່າໄປມ້າງໃໝ່ເນາະ. ຖ້າມ້າງໃໝ່ນີ້ກໍ ປາດໂທ້ ບໍ່ມີໄມ້ໄຜ່ແລ້ວ. ຕ້ອງໄປຫາໄມ້ ເພາະວ່າໄມ້ຢູ່ເຂດນີ້ມັນເປັນໄມ້ທີ່ບໍ່ແມ່ນລຳໃຫຍ່ນະພີ່ນ້ອງເອີຍເນາະ ມັນເປັນລຳໄມ້ແກ່ ໄມ້ສ່ຳແຂນສ່ຳຫຍັງ ເຮົາຜ່າ ເວລາເຮົາຜ່າແລ້ວມັນຈະໃຫຍ່ເນາະ. ໂດຍ ມັນຈະບໍ່ພຽງກັນຄືອັນໄມ້ໄຜ່ບ້ານທີ່ທາງແຖວບ້ານບ່າວຈັນພຸ້ນ. ມີແຕ່ເອົາພ້າເດີນ້ອງເດີ ພ້າມາເຊາະ ເຊາະ ເຊາະເນາະ. ເອີຍ ໃຫ້ມັນງາມເດ້ເຮີ້ຍເບາະເນາະ. ເອົາ ຕາມນັ້ນລະ ໃຊ້ສະປູນເດ້. ຍັງ ອັນ ເພິ່ນເຈາະແລ້ວເນາະ. ເຂົາໃສ່ໄຟຟ້ານີ້ແຫຼະເຈາະ. ເຂົາເຈາະໃສ່ຫຼັກໄຟຟ້າ. ດຽວເຈົ້າຈັ່ງຈັດການໃຫ້ມັນເບິດເນາະນ້ອງເດີ. ໂດຍ ເນາະ ເອົາມາເທໝ່ອງອ້າຍບອກນີ້ແຫຼະ ນີ້ ເທໝ່ອງອ້າຍບອກນີ້ ຫຼືວ່າເຈົ້າຊິເທໝ່ອງເອົາຂຶ້ນລົດກໍໄດ້ໜ້ອຍໜຶ່ງ ນີ້ ເທື່ອເຈົ້າໄດ້ລົດໄດ້ລາງເດ້. ໂດຍ ນີ້ເທໃຫ້ມັນເຈື່ອຍຂຶ້ນ ພໍໄດ້ແລ່ນລົດຈວດຂຶ້ນເລີຍເດ້. ເທື່ອບັດເຈົ້າໄດ້ລົດຈັກລົດຫຍັງ ບັດພຸ້ນແຫຼະ ບັດມີເນາະ. ໂດຍ ຄົນເຮົາມັນຕ້ອງມີການພັດທະນາເດ້ເຮີ້ຍເດີ. ໂດຍ ເນາະ ບໍ່ແມ່ນວ່າເພິ່ນເຮັດໃຫ້ສ່ຳນີ້ກໍຊິຢູ່ສ່ຳນີ້ແລ້ວບໍ່ໄດ້ເດ້ເນາະ. ຕ້ອງຮູ້ຈັກຕໍ່ຍອດເດີ. ໂດຍ ເນາະ ຊ່ອຍເຫຼືອຕົວເອງໃຫ້ໄດ້ບາດນີ້ເນາະ. ໂດຍ ມາເທື່ອໜ້າເທື່ອໃນກໍໃຫ້ມັນມີຄວາມກ້າວໜ້າຫັ້ນແຫຼະເນາະ. ໂດຍ ໃຫ້ມັນມີຄວາມແບບວ່າເຮົາ ອຸ້ຍ ສາມາດໄປເອງໄດ້ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ມາຍັງຢູ່ໝ່ອງເກົ່າ ຍັງບໍ່ມີຫຍັງຕໍ່ເຕີມຢູ່ ແລ້ວກໍ ໂອ້ ເນາະ ແມ່ເພິ່ນກໍບໍ່ດີໃຈແລ້ວເຮີ້ຍເວາະເນາະ. ມີມາໃຫ້ມັນມີຕົ້ນໝາກພິກໝາກພາຍ ມີໝາກເຂືອໝາກແຂ້ງເນາະ. ໃຫ້ມັນແປແປນ ໃຫ້ມັນສະອາດສະອ້າງຂຶ້ນ ແລ້ວກໍມີໃຫ້ໄລ່ລົດໄລ່ລາງແລ້ວເວາະ. ເນາະ ຫາເງິນ ຈັກຊິຫາຢູ່ໃສໄດ້ລົດ. ເອົາເກັບອອມເອົາແລ້ວເນາະ ຫາຮັບຈ້າງຮັບວານແຕ່ລະມື້ ກະເນັ້ນເຂົ້າຫັ້ນແຫຼະເນາະ. ໄປຫາຮັບຈ້າງມາກະຊື້ເຂົ້າເນາະ ເຂົ້າກິນ. ເຮັດງານເຂົ້າເປັດໄດ້ຢູ່ ໄວ້ຊື້ລົດ ໂອ້ ບໍ່ໄດ້ຄືເກົ່າ. ເນາະ ເພາະວ່າມັນເປັນງານທີ່ບໍ່ແມ່ນປະຈຳນະ. ສອງສາມມື້ກໍມີເທື່ອໜຶ່ງງານ. ນີ້ໆ ອ້າຍຊິບອກ ງານໝ່ອງເຮັດນະ ຄຳເຈົ້າອັນນັ້ນນີ້ ໄປເຮັດຢູ່ໂຮງງານຈີນທີ່ເພິ່ນກຳລັງສ້າງຢູ່ນີ້. ໂດຍ. ເງິນດີເດ້. ໂດຍ. ເຫັນອັນວ່າ ອ້າຍເຫັນນ້ອງອັນວ່າຢູ່ບ້ານອາໄລ ນ້ອງທິງຊື່ລາວນະ ນ້ອງທິງ ນ້ອງທັນ ທີ່ພວກອ້າຍໄປຊ່ອຍເພິ່ນນັ້ນແຫຼະເນາະ. ແມ່ເພິ່ນຊ່ອຍເຮັດເຮືອນໃຫ້ຄືກັນ ແມ່ວັນ ສຸທິເພັດນີ້ແຫຼະ. ດຽວຕອນນີ້ລາວກະມີງານປະຈຳຢູ່ຫັ້ນ ໂຮງງານຈີນນີ້. ໂດຍ. ໄປເຮັດຢູ່ຫັ້ນນະ ຖືວ່າໄດ້ຮອດລົດຮອດລາງໃຫ້ລາວກະ. ງານຫຍັງ? ງານອັນໂຮງງານຈີນທີ່ເພິ່ນເຮັດໃໝ່ຢູ່ມຸງດານນີ້. ຍັງບໍ່ເຄີຍເຫັນ. ໄປລອງຖາມເບິ່ງ. ໂດຍ. ເຮັດແຕ່ຕອນເວັນ ຕອນແລງເຮົາກໍມານອນນຳລູກເມຍຄືເກົ່າ. ໂດຍ. ເນາະ ເຂົ້າຕອນເຊົ້າ ພັກຕອນທ່ຽງ ເປັນລະບົບລະບຽບ ກະເດືອນໜຶ່ງກໍຕົກຢູ່ປະມານ 2-3 ລ້ານພຸ້ນເດ້ 3 ລ້ານ 3 ລ້ານປາຍພຸ້ນໄປຈັກ ເງິນດີເນາະ. ລອງສຶກສາເບິ່ງເດີນ້ອງເດີ ດີກວ່າຢູ່ຊື່ໆເດ້. ໂດຍ. ມື້ໃດເຈົ້າບໍ່ໄດ້ໄປ ເຈົ້າກໍບໍ່ໄດ້ເງິນ ເພິ່ນໄລ່ແບບນັ້ນ. ໂດຍ. ຕ້ອງໝັ່ນໄປຫັ້ນແຫຼະ ງານກໍບໍ່ໄດ້ໜັກ. ໄປກໍຕ້ອງມີລົດຄືເກົ່າຫັ້ນແຫຼະໄປ. ມີລົດຂີ່ເນາະ ຊິໄປແນວໃດ? ໂອ້ ຊິເມືອແນວໃດ? ຕາຍແລ້ວ ຄືເກົ່າຫັ້ນແຫຼະ. ກະມັງແລ້ວແບບນີ້ເນາະ. ໂດຍ. ບໍ່ມີລົດຂີ່ໄປເຮັດວຽກ. ຫາງານຢູ່ບ້ານນີ້ສະບາຍ ຍ່າງເອົາ. ຍ່າງຢູ່ ແຕ່ວ່າມັນບໍ່ມີຄູ່ມື້ຫັ້ນແຫຼະ ມັນບໍ່ໄດ້ເງິນຕະຫຼອດ ແຕ່ວ່າໄປເຮັດງານຢູ່ນອກ ຢູ່ຕົວເມືອງກໍມີ ແຕ່ວ່າບໍ່ມີລົດໄປ. ທ່ຽວເມືອທ່ຽວໄປກໍບໍ່ມີ. ເພາະອ້າຍສົນໃຈໂຮງງານຈີນນີ້ ງານເພິ່ນກຳລັງເຮັດນີ້ຄັກຢູ່. ຄັນເຈົ້າໄດ້ເຂົ້າໄປເຮັດຢູ່ນີ້ນີ້ ຖືວ່າໂອເຄແລ້ວ. ໂດຍ. ຖືວ່າສາມາດຊ່ອຍຄອບຄົວເຈົ້າໃຫ້ອັນຮຸ່ງເຮືອງໄປໄດ້ເລີຍແຫຼະເນາະ ເພາະວ່າເປັນໂຮງງານທີ່ປະຈຳເລີຍຢູ່ຫັ້ນເນາະ ໄປກໍ່ສ້າງ ໄປເຮັດຕີແບບຕີຫຍັງຊ່ອຍເພິ່ນຫັ້ນແຫຼະ. ໂດຍ. ຊ່ວງທີ່ເພິ່ນກຳລັງອັນພັດທະນາຕອນນີ້ນະເນາະ ດີຢູ່ຂ້ອຍວ່າ. ອ່ະ ຈັ່ງໃດກະຈັ່ງວ່າກັນອີກເນາະ. ມີແຕ່ນີ້ແຫຼະວຽກເຈົ້າ ເກັບໂຕນີ້ມ້ຽນໂຕນີ້ໃຫ້ມັນເບິດເນາະ ແລ້ວກະປູນຫັ້ນປະສົມໃຫ້ມັນເບິດ. ໂດຍ. ມາແລ້ວມື້ໜ້າບໍ່ໃຫ້ເຫັນເດີ. ແລ້ວກະອັນນັ້ນນີ້ ອ້າຍຊິຈ່າຍເງິນໃຫ້ພີ່ນ້ອງເອີຍ ຫາຄົນມາເຮັດໃຫ້ມັນລົງອີກທ່ອນໜຶ່ງເດ້. ໂດຍ. ເດີເນາະ ລົງບໍ່ຮອດທ່ອນ ມາເອົາເງິນຄືນໄດ໋. ເບິ່ງ ແມ່ເພິ່ນໄດ້ຊື້ແລ້ວ ໂອ້ຍ ແມ່ເພິ່ນ ໂອ້ຍ ເສຍດາຍເງິນແມ່ເພິ່ນແລ້ວນະ ພີ່ນ້ອງເອີຍເນາະ. ກໍຢາກເຮັດໃຫ້ມັນເປັນໝາກເປັນຜົນນັ້ນແຫຼະ ຕົງທີ່ເພິ່ນຊື້ໃຫ້ເຈົ້າຫັ້ນເນາະ. ເອົ້າ 200,000 ເດີ ຄ່າທ່ອນດຽວນີ້ເນາະ ກໍຖືວ່າ 300 ບາດ ແລະ 200,000 ກັບພີ່ນ້ອງເອີຍເນາະ ປະມານ 300 ບາດ. ຫາໝູ່ມາເຮັດ ໂດຍ. ມາມື້ໜ້າໃຫ້ຮຽບຮ້ອຍເນາະ. ມີແຕ່ໂຕອ່າງນ້ຳເຈົ້າຫັ້ນ ແລ້ວກະຕຽງນອນນີ້ ໂດຍ. ກັບປູນສອບໜຶ່ງຫັ້ນກັບນີ້ແຫຼະ ເບິດເທົ່ານີ້ ໂດຍ. ວຽກເນາະ. ໂດຍ. ໄດ້ຢູ່ຕິ? ໄດ້. ເພາະວ່າມື້ນີ້ນະ ອ້າຍຊິເມືອບ້ານກ່ອນ. ໂດຍ. ຂຶ້ນມາພຸ້ນແຫຼະ ອ້າຍຊິອັບເດດໃຫ້ແມ່ເພິ່ນເບິ່ງ. ໂດຍ. ເນາະ ມາແລ້ວຍັງຄືເກົ່າຢູ່ບໍ່ໄດ້ເດ້ເດີ. ໂດຍ. ຕ້ອງໃຫ້ແລ້ວແຫຼະພີ່ນ້ອງເອີຍເນາະ ໃຫ້ເບິດ. ອັນນີ້ກໍກວດໃຫ້ມັນລະອຽດເນາະ. ຕັກມາກອງແລ້ວກໍປະສົມປູນ ເທໝ່ອງນີ້ໄດ້ໃຫ້ມັນງາມນີ້ລູກ ອັນນ້ອງເດີ ເທໃຫ້ມັນເຈືອກັບໂຕນີ້. ເຫຼືອຢູ່ນີ້ ຂ້ອຍວ່າໃສ່ຢູ່ນີ້ອີກ. ແມ່ນໆ ໃສ່ນີ້ກໍໄດ້ ພຽງກັບລ້າງຖ້ວຍ. ແລ້ວກໍຍູ້ມາເລີຍ ຍູ້ມາໃສ່ເລີຍ ຍູ້ມາໃສ່ໃຫ້ມັນເຕັມນີ້. ໂດຍ. ອັນວ່າອັນດິນນະ ເຮັດໃດກໍໄດ້ເນາະ. ໂດຍ. ໃຫ້ມັນເປັນປະໂຫຍດ ໃຫ້ເກີດປະໂຫຍດວ່າຊັ້ນຊະ. ໂດຍ. ເດີ. ເອົາເນາະ ໂອເຄ ຊະພີ່ນ້ອງ ມື້ນີ້ກະບ່າວຈັນມາບອກງານນ້ອງເພິ່ນສ່ຳນີ້ກ່ອນເນາະ ດຽວຊິຂໍໂຕເດີນທາງເມືອປະເດີບັດນີ້. ໂດຍ. ມີແຕ່ລະມັດລະວັງການໃຊ້ຟືນໃຊ້ໄຟເນາະ. ໂດຍ. ໄຟນີ້ອາດຈະເຮັດໃຫ້ເຮົາມີປະໂຫຍດ ແຕ່ວ່າໂທດຂອງມັນກໍຫຼາຍ ຖ້າເຮົາບໍ່ຮູ້ຈັກວິທີນຳໃຊ້ເນາະ. ໂດຍ. ທຸກໆສິ່ງທີ່ອຳນວຍຄວາມສະດວກໃຫ້ເຮົານີ້ ມີໂທດ ແລະ ປະໂຫຍດສ່ຳກັນເນາະ. ໂດຍ. ອ່ະ ສະນັ້ນແລ້ວ ບົວລະບັດ ບັດເກຍໃຫ້ແມ່ເພິ່ນເບິ່ງອີກເດີ. ໂດຍ. ເນາະ ເອົາ ມື້ນີ້ໄປກ່ອນ. ໂດຍ. ສະບາຍດີເນາະ. ເອົາ ເງິນໂຕຂອງເຈົ້ານະຍັງເອົາໄວ້ນຳຂ້ອຍຢູ່. ໂດຍ. 300,000. ໂດຍ. ອັນນີ້ເອົາຈ່າຍຄ່າເພິ່ນເຮັດອັນນີ້ກ່ອນ. ໂດຍ. ເນາະ. ໂດຍ. ໂອເຄ ໂອເຄ ໄປເດີພີ່ນ້ອງເອີຍເນາະ ເດີນທາງກ່ອນ. ສຳລັບອາຈານກະພີ່ນ້ອງເອີຍ ໄປອັບເດດເບິ່ງການໄຖດິນກ່ອນ. ຍັງບໍ່ໄດ້ຫຼາຍດອກນີ້ ຍັງໜ້ອຍໜຶ່ງນີ້ເນາະ. ມີແຕ່ເຈົ້າມາຕ້ອມເອົາອັນລໍ້ມາຍູ້ເອົາໄປໃສ່ແຖວທາງຫຼັງບ້ານຫຼັງຫຍັງ ໃຫ້ມັນເກີດປະໂຫຍດກວ່ານີ້ແດ່ເນາະ. ປະໄວ້ຊີ້ມັນບໍ່ມີປະໂຫຍດ ເພິ່ນວ່າພີ່ນ້ອງເອີຍເນາະ. ໄດ້ຊື້ແລ້ວ ທຸກຢ່າງມັນກໍມີການເຫຼືອເລັກໆນ້ອຍໆແຫຼະພີ່ນ້ອງເອີຍເນາະ. ບໍ່ມີສິ່ງໃດທີ່ຈະເບິດ ສ່ຳພຽງພໍກັນຫັ້ນນະ ມັນສ່ຳໆ ເລັກໆນ້ອຍໆຫັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ອ່ະເນາະ ຈັ່ງໃດກໍຂອບພະຄຸນຫຼາຍໆ ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ເດີ ສະບາຍດີເນາະ.